ສະບາຍດີ ຕິກນາຄາເພື່ອສຸຂະພາບ ແລະ ຄວາມງາມ. ມື້ນີ້ເຮົາຈະມາສາທິດວິທີການຍົກກະຊັບ ແລະ ສ້າງກົ້ນເນາະ. ກ້າມກົ້ນຂອງເຮົາມັນມີຫຼາຍສ່ວນ, ເພາະສະນັ້ນເຮົາຈະຕ້ອງໄດ້ໃຊ້ຫຼາຍທ່າເພື່ອທີ່ຈະສ້າງ ເນັ້ນ ກະຊັບ ເຟີມ ເຮັດໃຫ້ກົ້ນຂອງເຮົາໄດ້ສັດສ່ວນ. ທ່າທີໜຶ່ງແມ່ນທ່າສະຄວາດເນາະ, ໂດຍການໃຊ້ດຳເບວ, ຈັບດຳເບວໄວ້ ແລ້ວກະໃຊ້ສາຍຮັດ resistance band ຟິດບາຍນາຄາ ເພື່ອເພີ່ມແຮງຕ້ານ. ສາຍຮັດທີ່ຕິກໃຊ້ແມ່ນສີຂີ້ເທົາກັບສີດຳເນາະ, ເປັນໂຕ X heavy ກັບ XX heavy. ເຮົາຈະວາງຕີນອອກໃຫ້ກວ້າງກວ່າບ່າໄຫຼ່ໜ້ອຍໜຶ່ງ, ປາຍຕີນຊື່ເນາະ. ເວລາທີ່ເຮົານັ່ງລົງ ເອົາກົ້ນໄປທາງຫຼັງ, ໃຫ້ນ້ຳໜັກໂຕຢູ່ທີ່ສົ້ນນ່ອງ ດັນຂຶ້ນມາ ແລ້ວກະຂະມິບ ຫຼືວ່າບີບກົ້ນ ຈຶ່ງໄວ້ 1 ຫາ 2 ແລ້ວຈຶ່ງປ່ອຍ. Regular deadlift ຫຼືວ່າການເຮັດຍົກ ເພື່ອກະຊັບຫຼັງຂາ ແລະ ສ້າງກ້າມເນີນກົ້ນບໍລິເວນທາງຫຼັງ. ວາງຂາຕີນໃຫ້ຢູ່ປະມານບ່າໄຫຼ່, ກົ້ມໂຕລົງໂດຍທີ່ບໍ່ຕ້ອງຫຍໍ້ເຂົ່າລົງຫຼາຍ, ແຕ່ວ່າກໍບໍ່ໃຫ້ແອນຂາເນາະ ເພື່ອບໍ່ໃຫ້ຂາມັນລັອກ. ງໍເຂົ່າໜ້ອຍໜຶ່ງ ແຕ່ວ່າບໍ່ຕ້ອງກົ້ມຂາລົງ. ເວລາທີ່ກົ້ມໂຕລົງໃຫ້ຮູ້ສຶກເຄັ່ງທີ່ຫຼັງຂາ ເພື່ອທີ່ຈະໃຫ້ມັນໄດ້ຈັງຫວະຂອງກົ້ນໃຫ້ຫຼາຍທີ່ສຸດ. ກົ້ມລົງແລ້ວບີບ, ເວລາຂຶ້ນມາຂະມິບ ຫຼືວ່າໜີບກົ້ນໄວ້ 1 ເຖິງ 2, 1 2 ແລ້ວກໍປ່ອຍລົງ. ເຄິ່ງໜ້າທ້ອງ, ຫາຍໃຈເຂົ້າດັງ ເປົ່າອອກປາກ. ສຳລັບທ່າທີສາມແມ່ນ sumo deadlift. ເຮົາຈະເຮັດຄ້າຍໆກັບ regular deadlift ແຕ່ຕ່າງແຕ່ວ່າເຮົາຈະຫຍັບປາຍຕີນອອກສອງຂ້າງໃຫ້ກວ້າງກວ່າບ່າໄຫຼ່ໜ້ອຍໜຶ່ງເນາະ ແລະ ເຮົາກໍຈະ perform ການເຮັດ sumo deadlift ຄ້າຍໆກັນກັບ regular deadlift ຫຼືວ່າ deadlift ແບບປົກກະຕິ, ຕ່າງແຕ່ປາຍຕີນເນາະ. ກໍຄືເຄິ່ງໜ້າທ້ອງ, ຫາຍໃຈເຂົ້າດັງ ເປົ່າອອກປາກ, ຫຍໍ້ເຂົ່າໜ້ອຍໜຶ່ງ ແຕ່ບໍ່ຕ້ອງເອົາຂາລົງເນາະ. ຂຶ້ນມາຈຶ່ງໄວ້ 1 ເຖິງ 2 ໜີບກົ້ນເລີຍ. ສຳລັບທ່າທີສີ່ແມ່ນ hip thrust. ເຮົາຈະໃຊ້ບາເບວ ຫຼືວ່າຜູ້ໃດທີ່ວ່າມີເປັນໂຕນ້ຳໜັກ kettlebell ອີ່ຫຍັງກະແລ້ວແຕ່ໄດ້ເນາະ. ເຮົາຈະຍົກຂຶ້ນ ເຄິ່ງໄວ້ປະມານເນີ້ຍ, ເອົາຂາອອກມາທາງໜ້າ ເຄິ່ງໄວ້ 1 ເຖິງ 2 ແລ້ວກະປະລົງ. ເຄິ່ງໜ້າທ້ອງ, ໃຊ້ສາຍຮັດ resistance band ເພື່ອເພີ່ມແຮງຕ້ານ ເຮັດໃຫ້ເຫັນຜົນໄວຂຶ້ນ. ສຳລັບທ່າທີຫົກ hip abduction ກໍຄືເຮົາໃຊ້ສາຍຮັດ resistance band ຄວາມຍືດຫຍຸ່ນແມ່ນສອງເສັ້ນທີ່ຕິກໃຊ້ X heavy ແລະ XX heavy ສີຂີ້ເທົາ ແລະ ສີດຳເນາະ. ເຮົາຈະນັ່ງໂຕຊື່ ເອົາຂາສອງຂ້າງວາງຢູ່ກວ້າງກວ່າປະມານຂອງບ່າໄຫຼ່, ເຕະອອກເຂົ່າເນາະ ແລ້ວກະຈຶ່ງໄວ້ 1 2 1 2 ເປັນຈັງຫວະ. ເຄິ່ງໜ້າທ້ອງ, ຫາຍໃຈເຂົ້າດັງ ເປົ່າອອກປາກ. ທ່ານີ້ຈະຊ່ອຍທັງກະຊັບຂາດ້ານນອກ ແລະ ດ້ານໃນ, ຍັງຊ່ອຍສ້າງກົ້ນດ້ານຂ້າງໃຫ້ມັນເປັນສະໂພກນູນອອກມາ. ທ່າສຸດທ້າຍສຳລັບເຈັດທ່າໃນການບໍລິຫານຍົກກະຊັບ ແລະ ສ້າງໜ້າກົ້ນໃຫ້ກົ້ນເຮົາງາມ ຍົກກະຊັບເນາະ. ທ່ານີ້ຈະເປັນການເຕະຂ້າງຂາໄປຊ້າຍຂວາ ເຄິ່ງໜ້າທ້ອງ ຫາຍໃຈເຂົ້າດັງ ເປົ່າອອກປາກ. ທ່ານີ້ຈະຊ່ວຍໃນເລື່ອງເສີມສ້າງກ້າມເນື້ອບໍລິເວນສະໂພກ ແລ້ວກະຊ່ວຍໃນເລື່ອງຂອງການກະຊັບຂາໃນຂານອກພ້ອມ. ສີ່ເຊັດ. ໂອເຄ ເຮົາຈະນັບ ໜຶ່ງ ສອງ ນັ້ນຄື ໜຶ່ງ ສອງ ສາມ ເຮົາຈະນັບແບບ